ສະບາຍດີ, ມື້ນີ້ແມ່ຄ້າຈະມາແນະນຳກ່ຽວກັບໂລກເພດສຳພັນເນາະ ທີ່ວ່າມາແຮງໃນຕອນນີ້ນັ້ນເອງ ກໍຄືໂລກໜອງໃນ, ຫ້ອນໄກ່, ຊິຟິລິດ, ໂລກເລີ້ມ, ຊຶ່ງອາການແຕ່ລະໂລກບໍ່ຄືກັນ. ບາງຄົນເປັນລົງຂາວແລ້ວຄັນ, ມີຕຸ່ມນ້ອຍໆຕາມຂອບອະໄວຍະວະເພດ. ຜູ້ຊາຍບາງຄົນເນາະ ຄັນ ແລ້ວກະມີນ້ຳໜອງຊຶມອອກມາ, ມີນ້ຳໃສໆຊຶມອອກມາຕອນເຊົ້າ, ແລ້ວກະມີເພດສຳພັນມາ ແລ້ວກະເປັນຕຸ່ມເປັນຜື່ນຂຶ້ນມາ, ຕຸ່ມແດງໆນ້ອຍໆ ເວລາກິນພິກ ກິນຫຍັງຊີ້ ກະເປັນຕຸ່ມເປັນແດງໆຂຶ້ນມາ, ກິນເຫຼົ້າກິນເບຍຊີ້ເນາະ. ບາງຄົນນີ້ເປັນຕຸ່ມນ້ອຍໆຕາມຂອບຂອງອະໄວຍະວະເພດຫັ້ນ, ບາງຄົນຄັນແລ້ວມີກິ່ນ, ບາງຄົນເປັນເກີ້ມຂາວໆອອກມາ, ຄິດວ່າເປັນຄ້າຍໆລົງຂາວຂອງຜູ້ຍິງເນາະ, ແຕ່ວ່າມັນເປັນເກີ້ມ ຄ້າຍໆເວລາທີ່ວ່າບໍ່ອາບນ້ຳແລ້ວມັນເປັນເກີ້ມຂຶ້ນມາ ແລ້ວກະມີກິ່ນຄັນເນາະ. ສຳລັບຜູ້ໃດທີ່ວ່າເປັນອາການແບບນີ້, ຜູ້ຍິງນີ້ມີເພດສຳພັນແລ້ວເຈັບແສບບໍ່ ຊິປະຈຳເດືອນມາບໍ່ປົກກະຕິ, ເຈັບທ້ອງນ້ອຍ, ໂຕນີ້ມັນບໍ່ແມ່ນອາການປົກກະຕິແລ້ວ, ມັນເປັນໂລກກ່ຽວກັບເພດສຳພັນເນາະ. ສຳລັບໂລກທີ່ວ່າເວົ້າມານີ້ແມ່ນສາມາດກິນໂຕພີພີແຮັບປີ້ວັນໂຕນີ້ຮັກສາໄດ້, ເພາະວ່າໂຕນີ້ເປັນສະໝຸນໄພທີ່ວ່າກິນໄປແລ້ວມັນຈະໄປຂັບເຊື້ອລາອອກມາທາງປັດສະວະ ທາງລະບົບຂັບຖ່າຍເຮົາເນາະ. ໂຕນີ້ເປັນສະໝຸນໄພທີ່ວ່ານຳເຂົ້າຈຳໜ່າຍມານີ້ກະ 5-6 ປີແລ້ວເນາະ. ຜູ້ໃດທີ່ວ່າເຄີຍກິນກໍຈະຮູ້ວ່າມັນດີແທ້. ສຳລັບຫຼັງກ່ອງເນາະ ຈະເປັນສະຫຼາກພາສາລາວ ຈະມີ ອຢ ລຽບຮ້ອຍແລ້ວເນາະ, ຈະມີ ອຢ ຢູ່ຫຼັງກ່ອງລຽບຮ້ອຍແລ້ວ ເປັນພາສາລາວເດີ. ສຳລັບແພັກເກັດໃໝ່ເນາະ ຖ້າວ່າຜູ້ໃດທີ່ວ່າຢາກຊື້ຂອງແທ້ ສາມາດສັ່ງຊື້ໄດ້ໃນລາຄາທີ່ວ່າຕາມຂ້າງກ່ອງ ຫຼືວ່າບໍລິສັດກຳນົດມາເລີຍເນາະ. ໂຕນີ້ເປັນພາສາລາວ ມີວິທີກິນອີ່ຫຍັງໃຫ້ຮຽບຮ້ອຍ. ສຳລັບວິທີກິນເນາະ ວິທີກິນ ຫຼືວ່າວິທີໃຊ້ ວິທີການດູແລ, ຖ້າວ່າດູແລໃຫ້ຖືກວິທີມັນກໍຈະເຊົາເນາະ. ເພາະວ່າໂຕນີ້ຈະມີການຕິດຕາມອາການຫຼັງການຂາຍນຳ. ຖ້າວ່າຜູ້ໃດທີ່ວ່າສົນໃຈຢາກສັ່ງຊື້ ບໍ່ຮູ້ຈະສັ່ງຊື້ຢູ່ບ່ອນໃດເນາະ, ຈົດເອົາເບີນີ້ໄວ້ເລີຍ ເບີ 02091440603 ເນາະ. ຈະຕິດຕາມອາການໄປນຳ. ຖ້າວ່າຜູ້ໃດເປັນຢູ່ກໍເປີດໃຈແນະນຳຮັກສາ. ຖ້າວ່າຈະປະໄວ້ຊັ້ນນະ ມັນກໍສ່ຽງທີ່ວ່າຈະເປັນໂລກອື່ນເນາະ. ຫຼາຍບໍ່ດີ ເຂົ້າຫ້ອງນ້ຳຮ່ວມກັນ ຄົນພາຍໃນຄອບຄົວກໍຕິດນຳກັນໄດ້ ລູກເມຍຕິດນຳເນາະ. ຜົວຕິດນຳ ບາງເທື່ອຊີ້ ຄົນທີ່ວ່າອາຍຸນ້ອຍ ບາງເທື່ອລູກເຮົາ 4-5 ປີຈັ່ງຊີ້ ໄປເຂົ້າຫ້ອງນ້ຳຮ່ວມ ກໍສາມາດຕິດໄດ້ເນາະ. ສຳລັບຜູ້ໃດທີ່ວ່າເປັນ ແນະນຳໃຫ້ເອົາໂຕນີ້ໄປກິນເລີຍ ເພາະວ່າໂຕນີ້ເປັນສິນຄ້າປອດໄພເນາະ, ບໍ່ມີຜົນຂ້າງຄຽງຫຍັງ, ກິນແລ້ວມີແຕ່ດີ. ມີແຕ່ວ່າຜູ້ໃດສົນໃຈກະສັ່ງຊື້ໄດ້ເລີຍເນາະ ຕາມເພຈນີ້ເລີຍ ຫຼືວ່າຕາມເບີທີ່ວ່າແມ່ຄ້າໃຫ້ຫັ້ນເລີຍເນາະ.